ສະບາຍດີ, ຂ້າພະເຈົ້າມີຊື່ວ່າ ທ້າວ ເຢຢາງ ຫວາ ຊອງຢາງ ເຊິ່ງເປັນນັກສຶກສາສາຂາຄູພິສຶກສາປີ 1. ມື້ນີ້ ຂ້າພະເຈົ້າຈະມາລາຍງານປະຫວັດຂອງທ່ານ ຈອນ ດານຕັນ ເຊິ່ງເປັນນັກວິທະຍາສາດທາງເຄມີ ແລະ ຟີຊິກ ໃນວິຊາປະຫວັດຟີຊິກ, ຊຶ່ງນຳພາໂດຍອາຈານປະລິນຍາໂທ ປາວີ ສຸວັນນະວົງ, ຊຶ່ງຈະເປັນແນວໃດນັ້ນ ເຮົາໄປຕິດຕາມຮັບຊົມ ແລະ ຮັບຟັງກັນໄດ້ເລີຍ. ຈອນ ດານຕັນ ເກີດເມື່ອວັນທີ 6 ກັນຍາ ປີ ຄ.ສ. 1766 ທີ່ອີເລສເບລ ໃກ້ກັບຄໍເກີກເມົາ ໃນຄຳເບຣຍ ປະເທດອັງກິດ. ທ່ານມີຊື່ສຽງໃນວົງການວິທະຍາສາດ, ຄົ້ນພົບທິດສະດີອາຕອມ, ຄົ້ນພົບຄວາມດັນຍ່ອຍ ແລະ ອະທິບາຍສາເຫດຂອງຕາບອດສີ. ດານຕັນເກີດໃນຄອບຄົວທີ່ມີຄວາມທຸກຍາກ, ແມ່ຂອງລາວມີອາຊີບເປັນນັກຖັກເສື້ອຜ້າຂາຍ. ດານຕັນເປັນເດັກນ້ອຍທີ່ເຕີບໃຫຍ່ມາພ້ອມກັບພອນສະຫວັນ. ໃນເວລາທີ່ຄູໃຫ້ເຮັດວຽກບ້ານ, ດານຕັນຈະບໍ່ຍອມແພ້ ຫຼື ຖາມຄູເພື່ອໃຫ້ໄດ້ຄຳຕອບ, ແຕ່ລາວຈະສາມາດເຮັດໄດ້ດ້ວຍຕົນເອງ ຈົນກວ່າລາວມີອາຍຸ 12 ປີ, ພໍມີຄວາມຮູ້ທີ່ສາມາດຈະເປັນຄູສອນໄດ້. ສະນັ້ນ ລາວຈຶ່ງເປີດປະກາດສອນໜັງສື ໂດຍໃຊ້ໂຮງນາເປັນສະຖານທີ່ຮຽນ, ໂດຍມີອຸປະກອນການຮຽນຄື ໄມ້ເຈ້ຍ, ປາກກາ ແລະ ນ້ຳໝຶກໃຫ້ຟຣີ. ແຕ່ໃນສະໄໝນັ້ນ ອຸປະກອນການຮຽນນີ້ແມ່ນຈະຫາຍາກທີ່ສຸດໃນປະເທດອັງກິດ, ໂດຍເກັບຄ່າຮຽນຕໍ່ຄົນ ຄົນລະ 6 ໂດລາ ຫຼື ໄວລຸ້ນກໍພາກັນມາເຂົ້າຮຽນກັບດານຕັນ. ກິດຈະການຖືວ່າເປັນໄປດ້ວຍດີ, ແຕ່ຕໍ່ມາອີກບໍ່ດົນ ຊາວນາຕ້ອງການໃຊ້ສະຖານທີ່ຂອງໂຮງຮຽນເພື່ອປະກອບສ້າງເປັນພິທີການທາງສາສະໜາ. ສະນັ້ນ ໂຮງຮຽນຂອງດານຕັນຈຶ່ງຖືກປິດຕົວລົງ. ດານຕັນຈຶ່ງເອົາເງິນທີ່ໄດ້ເກັບສະສົມນັ້ນມາເພື່ອເປີດຮ້ານຂາຍໜັງສື. ພໍດານຕັນມີອາຍຸ 15 ປີ, ລາວກໍໄດ້ກັບມາເປັນຄູສອນອີກຄັ້ງໜຶ່ງ ເມື່ອໄດ້ເຂົ້າຮ່ວມກັບອ້າຍຂອງລາວຊື່ວ່າໂຈລາທາຢູ່ແລ້ວ ທີ່ເມືອງແຄນດອນ. ດານຕັນມີຄວາມສົນໃຈທາງດ້ານວິທະຍາສາດ, ຂະແໜງອຸຕຸນິຍົມວິທະຍາ ກ່ຽວກັບສະພາບອາກາດເປັນພິເສດ. ລາວຈຶ່ງໄດ້ສ້າງເຄື່ອງມືໃນການທົດລອງໄດ້ແກ່ ບາຣອມິເຕີ ໃຊ້ວັດຄວາມດັນໃນອາກາດ, ເທີໂມມິເຕີ ໃຊ້ວັດອຸນຫະພູມ ແລະ ໄຮໂດຣມິເຕີ ໃຊ້ວັດຄວາມຊຸ່ມໃນອາກາດ. ຂໍ້ມູນທັງໝົດ ດານຕັນຈົດຂຽນຢ່າງລະອຽດເປັນເວລາ 57 ປີ ຈົນກວ່າລາວໄດ້ເສຍຊີວິດ. ເປັນໜັງສືທີ່ມີຊື່ວ່າ Meteorological Observation. ດານຕັນໄດ້ເຂົ້າຮ່ວມການທົດສອບຄວາມຮູ້, ແຕ່ໃນສະໄໝນັ້ນ ນັກເຄມີຍັງບໍ່ສາມາດເຂົ້າໃຈຫຼັກການການປ່ຽນແປງຂອງສ່ວນປະກອບເຄມີ. ການຄົ້ນພົບຕົ້ນຕໍແບບນີ້ເຮັດໃຫ້ດານຕັນມີຄວາມພະຍາຍາມຫຼາຍຂຶ້ນ ແລະ ມີຄວາມຄິດທີ່ຍິ່ງໃຫຍ່ປາກົດຢູ່ໃນສະໝອງຂອງລາວເທື່ອລະເລັກເທື່ອລະນ້ອຍ, ໂດຍອີງໃສ່ຄວາມຮູ້ດ້ານຟີຊິກເພື່ອຊ່ວຍ. ໃນປີ ຄ.ສ. 1808 ຂຶ້ນມາ, ຖືວ່າເປັນຈຸດເລີ່ມຕົ້ນຂອງທິດສະດີອາຕອມສະໄໝໃໝ່, ເຮັດໃຫ້ເຂົ້າໃຈກ່ຽວກັບອາຕອມຫຼາຍຂຶ້ນ. ນັກວິທະຍາສາດສະໄໝນັ້ນຍອມຮັບ ແລະ ສະໜັບສະໜູນໃນການຄົ້ນພົບດັ່ງກ່າວ, ຈຶ່ງຖືໄດ້ວ່າ ດານຕັນເປັນຜູ້ຄົ້ນພົບທິດສະດີອາຕອມທາງເຄມີ ແລະ ທິດສະດີຂອງດານຕັນນັ້ນມີຄວາມສຳຄັນດັ່ງນີ້. ໜຶ່ງ, ທາດຕ່າງໆປະກອບດ້ວຍອະນຸພາກຈຳນວນນ້ອຍທີ່ສຸດ ແລະ ອະນຸພາກເຫຼົ່ານີ້ເອີ້ນວ່າອາຕອມ. ສອງ, ອາຕອມຂອງທາດແຕ່ລະຊະນິດມີລັກສະນະ ແລະ ນ້ຳໜັກສະເພາະຂອງທາດມັນ. ນ້ຳໜັກຂອງທາດທີ່ລວມກັນ ກໍຄືນ້ຳໜັກຂອງອາຕອມທັງໝົດລວມກັນ. ທາດດຽວກັນປະກອບອາຕອມຊະນິດດຽວກັນ, ແຕ່ທາດແຕກຕ່າງຈາກທາດອື່ນ. ສາມ, ອາຕອມບໍ່ສາມາດສ້າງເຄື່ອງໝາຍໄດ້ ຫຼື ເຮັດໃຫ້ສູນເສຍໄປໄດ້. ສີ່, ສານປະກອບເກີດການລວມຕົວຂອງທາດສອງຊະນິດຂຶ້ນໄປ ເຊັ່ນ 1 ຕໍ່ 1, 1 ຕໍ່ 2, 2 ຕໍ່ 3, 3 ຕໍ່ 4, 4 ຕໍ່ 1 ສະເໝີໄປ, ຈະບໍ່ເປັນ 4.1 ຕໍ່ 1. ຫ້າ, ອາຕອມເປັນທາດທີ່ນ້ອຍທີ່ສຸດ ແລະ ບໍ່ສາມາດແຍກອອກໄປໄດ້ອີກ. ນອກຈາກນີ້, ດານຕັນກໍຍັງເປັນຄົນທຳອິດທີ່ຄິດໃຊ້ສັນຍະລັກມາດຕະຖານ ໃຊ້ອາຕອມຂອງທາດ ແລະ ສານປະກອບ, ຍັງໄດ້ຕັ້ງກົດຄວາມດັນຍ່ອຍ ຫຼື ເອີ້ນອີກຢ່າງໜຶ່ງວ່າ ເມື່ອທາດຖືກກົດດັນ ຈະເກີດການເສຍສີຂອງໂມເລກຸນ ເຮັດໃຫ້ເກີດຄວາມຮ້ອນ. ສ່ວນເລື່ອງຕາຕະລາງທັງໝົດນັ້ນແມ່ນເວົ້າໄດ້ວ່າ ທິດສະດີ ແລະ ຄວາມຈິງບາງຢ່າງຂອງດານຕັນນັ້ນແມ່ນບໍ່ຖືກຕ້ອງ, ແຕ່ຄວາມຮູ້ທີ່ລາວຖິ້ມໄວ້ ນັບວ່າເປັນສ່ວນສຳຄັນທີ່ເຮັດໃຫ້ນັກເຄມີລຸ້ນໃໝ່ ສາມາດສ້າງຕາຕະລາງທາດມົນໄດ້ສຳເລັດ ແລະ ລາວຍັງຄົ້ນຄວ້າຈົນອະທິບາຍໄດ້ສາເຫດທີ່ພວກເຮົາເອີ້ນວ່າຕາບອດສີໄດ້ອີກດ້ວຍ. ຈອນ ດານຕັນ ໄດ້ເສຍຊີວິດໃນວັນທີ 27 ກໍລະກົດ ປີ ຄ.ສ. 1844 ທີ່ເມືອງແມນເຊສເຕີ ໃນປະເທດອັງກິດ. ສຳລັບຄລິບຂອງຂ້າພະເຈົ້າແລ້ວຈົບພຽງສ່ຳນີ້. ຖ້າຫາກມີຂໍ້ມູນອັນໃດຜິດພາດ, ຂ້າພະເຈົ້າກໍຂໍໂທດຂໍອະໄພ. ຖ້າຫາກມັກ, ຢ່າລືມກົດໄລ, ກົດແຊ, ກົດ Subscribe. ຂໍຂອບໃຈ.